ເມື່ອໃສ່ບາດຢາດນ້ຳແລ້ວ ຢ່າລືມເອົາບຸນກັບເຮືອນເດີ ເພື່ອຊິເອົາມາ ເອົາອອກໄປເທື່ອລະເລັກລະນ້ອຍ ແຕ່ຊິບໍ່ໄດ້ບຸນແລ້ວ ເອົາເຫຍື້ອຖິ້ມໃສ່ໃນສົມມະລຽນ. ສອງມານີ້ ໃນສະຖານທີ່ບູຊາ ຂໍແຜ່ສັດທານຳຢາສູບໄປໃຕ້ ໃສ່ອົງກົມມະລຽນ ຫຼືວ່າຕີນທາດຊີມັງຫັ້ນ ເພາະວ່າທຽນທີ່ຢອດໃສ່ຊີມັງ ມັນເຮັດໃຫ້ສີຫັ້ນຕາຍ. ສອງມານີ້ ທາສີບາດໜ້າແລ້ວ ມັນກໍຊິບໍ່ຈັບຈອງໄວ້ໄດ້ດີ. ສະນັ້ນ ການນຳພັກລັດ ຄະນະກຳມະການຂອງໄທເຮົາ ກໍໄດ້ແຕ່ງຮາວໃຕ້ທຽນ ໃຫ້ອອກສັນຍາໂຍມ ເພື່ອເອົາໄດ້ບຸນອີ່ຫຼີ. ບໍ່ແມ່ນວ່າຊິໄປໃຕ້ ໃສ່ຕີນອົງພະທາດແລ້ວນີ້ ມັນເປື້ອນແລ້ວ ບຸນ ແປວ່າຄຸນງາມ ແລະ ຄວາມດີ ຂອງດີໆຈຶ່ງຮ້ອງບຸນ ແຕ່ຂອງບໍ່ດີແລ້ວບໍ່ແມ່ນບຸນເດີ. ຂໍຄວາມຮ່ວມມືນຳອອກຕົນຍາດໂຍມ ທຸກຜູ້ທຸກຄົນ ທຸກທ່ານ ທຸກຮູບທຸກນາມ. ເອົາ ຕໍ່ໄປກໍຊິໄດ້ລາຍນາມເຈົ້າພາບເຈົ້າສັດທາ ທີ່ໂມທະນາບູຊາອົງພະທາດໃນປະຈຳປີ ພ.ສ. 2568 ໃນປີນີ້ ປີນີ້ກໍເປັນປີທີ່ສຳຄັນທາງປະເທດຊາດບ້ານເມືອງຂອງພວກເຮົາ ຄືຄົບຮອບສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ. ເຮົາມາເຮັດບຸນມື້ນີ້ກໍຄືສະແດງເຖິງຄວາມກະຕັນຍູກະຕະເວທີ ຕໍ່ຜູ້ທີ່ເສຍຊີວິດເລືອດເນື້ອເພື່ອປະເທດຊາດບ້ານເມືອງ. ບາງທ່ານກໍໝົດຄອບຄົວເດ້ ເພື່ອກອບກູ້ເອົາດິນແດນ ໃຫ້ເປັນຂອງເຮົາໄດ້ຊົມໃຊ້ໄປສະດວກມາສະບາຍໃນທຸກມື້ນີ້. ແມ່ອອກເຮັດບຸນອຸທິດໃຫ້ພວກເພິ່ນ ແລ້ວກໍລະລຶກເຖິງບຸນຄຸນບັນພະບຸລຸດຂອງໄທເຮົາ ໂດຍສະເພາະຄື ພະມະຫາກະສັດ ວີລະກະສັດ ແລ້ວກໍວີລະບຸລຸດຂອງໄທເຮົາ ທີ່ຍອມເສຍຊີວິດຕໍ່ປະເທດຊາດບ້ານເມືອງ ອຸທິດກັນປະນະຜົນໄປເຖິງດວງຈິດດວງວິນຍານຂອງເພິ່ນ. ມາອີກແລ້ວ ແກ້ວແກ່ນສັດທາ ພໍ່ອອກຖາວອນ ວົງຄຳ ບຸດ ນາງແສງທອງ ບ້ານປ່າຂາວ ໄຊທານີ ນະຄອນວຽງຈັນ ໂມທະນາ 100,000 ກີບ. ແມ່ອອກບຸນໄທ ເພັດຈິນດາ ມີປັດໄຈ 100,000 ກີບ ບ້ານດົງເງົາ ອາດສະພັງທອງ ສະຫວັນນະເຂດ. ທ້າວສູນທະລາ ນາງຖາວອນ ພ້ອມດ້ວຍຄອບຄົວ ບ້ານດອນກອຍ ສີສັດຕະນາກ 120,000 ກີບ. ດອກເຕີ ຄຳປະສົງ ເສດຖາວັນໄຊ ພ້ອມດ້ວຍຄອບຄົວ ບ້ານຫອມສຸພາບ ໄຊເສດຖາ ນະຄອນຫຼວງວຽງຈັນ 200,000 ກີບ. ນາງສຸກສະວິງ ສີຫາລາດ ບ້ານຕະມົງ ໄຊທານີ ໂມທະນາ 100,000 ກີບ. ນາງສີປະເສີດ ສອນເພັດ ພ້ອມດ້ວຍຄອບຄົວ ບ້ານວຽງແກ້ວ ໄຊທານີ ນະຄອນຫຼວງວຽງຈັນ 100,000 ກີບ. ທ້າວສີຈັນ ບົວພັນທອງ ນາງປາລິຊາດ ສີເກີດ ໄຊທານີ ນະຄອນຫຼວງວຽງຈັນ ໂມທະນາ 300,000 ກີບ. ພໍ່ອອກສຸພັນຕາ ເມກເມສາ ໂມທະນາ 100 ບາດ. ນາງຄຳແກ້ວ ພ້ອມດ້ວຍຄອບຄົວ ບ້ານຫັດສະດີ ຈັນທະບູລີ ນະຄອນຫຼວງວຽງຈັນ 100,000 ກີບ. ເອົາ ຫຼັງຈາກໃສ່ບາດແລ້ວກໍເອົາເງິນໄວ້ເດີ ເດີ ມາບໍລິຈາກໃສ່ຕູ້ໃຫ້ຄູບາອາຈານ ເພື່ອຈະໄດ້ສ້າງອົງການພຸດທະສາສະໜາ ຂໍໃຫ້ພວກເຮົາບ່ອນໃດຍັງຂາດຍັງເຂີນ ຂໍໄພພິບັດທັງທີ່ເກີດຂຶ້ນ ແຕ່ເໜືອຮອດໃຕ້ ແຕ່ໃຕ້ຮອດເໜືອ ກໍເງິນຈຳນວນນີ້ໄດ້ໄປຊ່ວຍແບ່ງເບົາຄວາມທຸກໂສກຂອງຜູ້ປະສົບໄພທັງຫຼາຍທັງປວງ. ຄູບາອາຈານກໍບໍ່ໄດ້ເອົາໄປໃສ ກໍບໍ່ພຽງແຕ່ເປັນບຸລຸດໄປສະນີຮັກສາໄວ້ໃຫ້ອອກຕົນຍາດໂຍມຫັ້ນແຫຼະ ບຸນກຸສົນ. ນາງສອນທະວີ ວິໄລສັກ ບ້ານຜາຂາວ ໄຊທານີ ນະຄອນຫຼວງວຽງຈັນ 50,000 ກີບ. ທ້າວອຶ່ງ ທາງລູກ ບ້ານດົງໄຊ ເມືອງປາກຊັນ ບໍລິຄຳໄຊ 200,000 ກີບ. ແມ່ອອກຄູນ ບໍລິຄຳໄຊ 100,000 ກີບ. ແມ່ອອກບຸນເພັງ ບ້ານອະນຸສອນໄຊ ປາກຊັນ ບໍລິຄຳໄຊ 200,000 ກີບ. ທ້າວກອງມະນີ ສຸລິວົງ ອະນຸສອນໄຊ ປາກຊັນ ບໍລິຄຳໄຊ 100,000 ກີບ. ນາງເຈີມ ທິທັນ ແລະ ນາງລິເຈືອນ ພົນສະຫວັນ ສີສັດຕະນາກ ນະຄອນຫຼວງວຽງຈັນ ໂມທະນາ 200,000 ກີບ. ນາງແສງ ເພັດສະວົງ ນາງນະວັນ ເພັດສະວົງ ບ້ານຜາໄຊ ສີສັດຕະນາກ ນະຄອນຫຼວງວຽງຈັນ 200,000 ກີບ. ນາງເຈີນ ສີເລີນ ແລະ ນາງດວງຈິດ ພັນດາລາ ບ້ານໂພນສະຫວັນເໜືອ ສີສັດຕະນາກ ນະຄອນຫຼວງວຽງຈັນ 100,000 ກີບ. ຂໍອະນຸໂມທະນານຳໃຈທ່ານເຈົ້າ ເຊີນຍາດໂຍມເດີ ທີ່ໄດ້ໂອໂມທະນາໃນງານບຸນພະທາດຫຼວງໃນປີນີ້. ຂໍຄຸນສິນຄຸນທຳຄຸນທານ ຈົ່ງອະພິບານປົກຄອງໃຫ້ ເຂົ້າບໍ່ໄດ້ເນາະ ເຮົາຄິດວ່າຊິເຂົ້າໄປທາງໃນ ເຂົ້າບໍ່ໄດ້. ແຂກເພິ່ນອອກໄປແລ້ວ. ຈະເລີນຮຸ່ງເຮືອງໃນຊີວິດຊັບສິນ ໜ້າທີ່ການງານຕໍ່ໄປ. ແມ່ສຸລີ ບ້ານຫຼັກ 52 ໂມທະນາປັດໄຈ 100,000 ກີບ. ເອົາ ຖ້າທ່ານໃດຢາກຈະບາດຢາກນຳແລ້ວ ຖ້າບໍ່ທັນຕອນເຊົ້າ ແຕ່ກະຕອນແລງ ກະຕອນສວຍ ຕອນບ່າຍ ກະມາໂມທະນານຳຄູບາອາຈານເດີ ຊິໄດ້ຈົດສຽງຮຽງນາມໄວ້ ເພື່ອເປັນກຳລັງຂອງພຸດທະສາສະໜາຕໍ່ໄປ. ປີນີ້ເຮົາກະໄດ້ມາໃຫ້ ປີແລ້ວເຮົາກະໄດ້ໃຫ້ ກໍຍ້ອນບຸນກຸສົນໄປຄ້ຳໄປຊູ ໃຫ້ອາຍຸໝັ້ນຂວັນຍືນ ສຸຂະພາບແຂງແຮງ ເຮົາກະໄດ້ມາກິນມາທານຕໍ່ໄປ ສືບ ໂອ້ ຄົນຍັງຫຼາຍ. ແມ່ອອກຄຳແກ້ວ ບ້ານມະນີວົງ ບ້ານມະນີວົງ ສຸນັນທາ ນະຄອນໄກສອນ ສະຫວັນນະເຂດ 56 ປີ ເຈົ້າສາວນາງ ສາຍເຍ ສຸດຕະມະນີ ສາຍນ້ຳເງິນ ໄຊທານີ ນະຄອນຫຼວງວຽງຈັນ 200,000 ກີບ. ໂອ້ ຄົນຫຼາຍບັດນີ້. ເຮົາກໍໄດ້ປະຊາສຳພັນຢູ່ຕະຫຼອດເນາະ ສຳລັບອັນນ່າ ທາງອັນນ່າ ຊັບສິນ ວັດຖຸຂອງມີຄ່າຂອງທຸກໆທ່ານເນາະ ທີ່ວ່າເຂົ້າມາໃນ ຄົນຍັງຫຼາຍຄືເກົ່າ ເຮົາ ຖືວ່າມິດນີ້ກໍມີມິດແທ້ເນາະ ມີສາມມິດດ້ວຍກັນ ໜຶ່ງມິດແທ້ ສອງມີມິດສາຊີບເນາະ ສາມລະແມ່ນມິດຈີ່ຫຼີ່ໃດເນາະ ທ່ານຜູ້ຟັງ ທຸກທ່ານທີ່ວ່າຟັງຢູ່ໃນປັດຈຸບັນນີ້ເນາະ ຕ້ອງເບິ່ງໃຫ້ຄັກໆ ບາງຄົນກໍຕີສະໜິດເຮົາກໍມີເນາະ ມາໃນຮູບແບບ ອັນນີ້ຜູ້ທີ່ມາໃສ່ບາດນີ້ໄດ້ເນາະ ບໍລິຈາກວັດຖຸປັດໄຈເດີ ເອົາ ເອີ້ນໃຫ້ລູກ ບໍລິຈາກເດີ ແມ່ອອກ ເອົາໄວ້ຕົງລາຍນີ້ນະ ມັນກໍແຫກຕົງໄດ້ ມີສອງສາມຄະດີແລ້ວ. ເອົາມາໄວ້ນຳຄູບາ ທີ່ບໍ່ມີຜູ້ໃດແຫກໃຫ້. ເຕີມໃສ່ ເອົາມາອີກແລ້ວ ແກ້ວແກ່ນສັດທາ ໂກ້ໄກ່ລຸງ ໂມທະນາປັດໄຈ ເຊົ້ານີ້ບໍ່ຫຼາຍເນາະ ວັນນີ້ແຮງຫຼາຍ. ສາລະວັນ ຈັນວົງ ໂມທະນາ 100,000 ກີບ. ແມ່ນຫຍັງ? ຊິວບໍ່? ໂມທະນາປັດໄຈ 200,000 ກີບ. ເອົາ ຂໍອະນຸໂມທະນາ ຖ້າຜິດພາດປະການໃດ. ນາງນ້ອຍ ພ້ອມດ້ວຍຄອບຄົວ ບ້ານໜອງໜ້ຽວ ປີໂຄດ 100,000 ກີບ. ນາງນຸດສະແຫວງ ບ້ານຜັກ ແຖວເຫັດ ສາລະວັນ ໂມທະນາປັດໄຈ 100,000 ກີບ. ຂໍອະນຸໂມທະນາເດີ ກັບບ້ານກັບເມືອງດ້ວຍຄວາມຕະຫຼອດປອດໄພ. ປີໜ້າຟ້າໃໝ່ໃຫ້ມີເງິນມີຄຳ ນຳມາໂມທະນານຳຄູບາອາຈານອີກ. ທ້າວນິວົງ ບ້ານໜອງແຕງ ສີໂຄດ ນະຄອນຫຼວງວຽງຈັນ ໂມທະນາປັດໄຈ 300,000 ກີບ. ພໍ່ອອກບົວແພງ ບ້ານຮ່ອງແຈ ໄຊເສດຖາ ນະຄອນຫຼວງວຽງຈັນ ໂມທະນາ 100,000 ກີບ. ຕໍ່ ແມ່ອອກສິມມາ ບາງມະໄລທອງ ບ້ານຄຳຕະຫຼາດ ໄຊເສດຖາ ນະຄອນຫຼວງວຽງຈັນ 50,000 ກີບ. ຂໍອະນຸໂມທະນາເດີ ນຳຄອບຄຸນຍາດໂຍມ. ສົມກັບວ່າເປັນຊາວພຸດ ຄູບາເອີ້ນໃຫ້ລຸກປຸກໃຫ້ຕື່ນ ແລ້ວກໍມີວັດຖຸປັດໄຈ ແລ້ວມາບໍລິຈາກນຳຄູບາອາຈານ ເສຍພົດເສຍຊາດຂາດທີທີ່ໄດ້ເກີດມາພົບພະພຸດທະສາສະໜາ. ຂໍໃຫ້ມີຄວາມຈະເລີນຮຸ່ງເຮືອງເດີ ໃນຊີວິດຊັບສິນໜ້າທີ່ການງານທຸກຜູ້ທຸກຄົນ. ມື້ນີ້ກໍເປັນມື້ທີ 5 ຖ້າເວົ້າໄລຍະເວລາທີ່ເຮົາເປີດບຸນນະມັດສະການພະທາດຫຼວງ ນັບແຕ່ວັນທີ 1 ເດືອນພຶດສະພາ ຫຼືວ່າເດືອນພະຈິກ ເດືອນ 11 ມາຮອດມື້ນີ້ກໍຖືວ່າເປັນມື້ສຸດທ້າຍ. ເຂົ້າມາດ້ານໃນກໍມາລຽນບາດນີ້ທຸກຄົນ. ມາສິ້ນສຸດໃນມື້ນີ້. ເດືອນນີ້ໄປກໍຊິເປັນເດືອນຈຽງ ເດືອນຍືນ ເດືອນອ້າຍ. ຊີວິດຂອງໄທເຮົາ ມັນຊິຍາວໄປໜ້າເດ້ ສັ້ນໄປໜ້າ ຍາວໄປຫຼັງ ແມ່ອອກ. ສັ້ນໄປໜ້າ ຍາວໄປຫຼັງ ຢ່າຄິດວ່າເຮົານີ້ຍັງໜຸ່ມ ຍັງນ້ອຍ ຍັງແໜ້ນ. ສິ່ງທີ່ສະເໝີພາບກັນຫັ້ນ ເກີດມາແລ້ວມີຄວາມທຸກ ຄວາມເຈັບ ແລ້ວກໍຄວາມແກ່ ແລ້ວກໍຄວາມຕາຍສະເໝີພາບກັນ. ຈະເປັນເຈົ້າຂຸນມູນນາຍ ຈະເປັນເສດຖີກະດຸມພີ ເປັນຜູ້ອະນາຖາກໍສະເໝີພາບກັນ. ມາອີກແລ້ວ ແກ້ວແກ່ນສັດທາ ພໍ່ຕູ້ຈັນທອນ ແມ່ປານີ ທອງຄຳ ຈັນທະພຸດສີ ບ້ານສົບຄຳ ໄຊເສດຖານະຄອນຫຼວງວຽງຈັນ ຂໍຕໍ່ຍອດເປັນປັດໄຈ 1 ລ້ານກີບ ອະນຸໂມທະນາເດີ ຂໍໃຫ້ພໍ່ອອກ ແລະແມ່ອອກ ຈົ່ງຢູ່ເຢັນເປັນສຸກ ສຸຂະພາບແຂງແຮງ ໝັ້ນຍືນນຳຄູບາອາຈານ ອົງໂຄໃຫ້ລູກໃຫ້ຫຼານ. ແມ່ອອກ ມະນີລັດ ໂພນຸໄຊ ໄຊເສດຖານະຄອນຫຼວງວຽງຈັນ ໂມທະນາປັດໄຈ 200,000 ກີບ. ແມ່ຕູ້ຈຳປາ ສຸກກັນຍາ ພັນສິດຕາ ໄຊເສດຖານະຄອນຫຼວງວຽງຈັນ ໂມທະນາປັດໄຈ 100,000 ກີບ. ແມ່ອອກເງິນບ້ານ ໂອ້ ສະບາຍດີ ມາໃສ່ບາດ. ໂອ້ ເດີ ເຂດລອຍ. ນາງບຸບຜາ ສິງສະໝຸດ ບ້ານສີເກີດ ນາງໄຊທອງ ນະຄອນຫຼວງວຽງຈັນ ໂມທະນາປັດໄຈ 100,000 ກີບ. ນາງພອນສະໄໝ ໂສພາຄຳພັນ ບ້ານໂຄກນ້ອຍ ໄຊເສດຖານະຄອນຫຼວງວຽງຈັນ ໂມທະນາປັດໄຈ 50,000 ກີບ. ທ້າວສົມທະວີ ນາງສົມສະຫວັດ ມະນີພັນ ບ້ານສະພານທອງ ໄຊສີສັດຕະນາກ ນະຄອນຫຼວງວຽງຈັນ ໂມທະນາປັດໄຈ 100,000 ກີບ. ນາງບົວທອງ ບ້ານໂນນຕ້ອງ ໂມທະນາປັດໄຈ 100,000 ກີບ. ນາງໄພຄຳ ແສງປະເສີດ ບ້ານໜອງສຸພາບ ໄຊເສດຖານະຄອນຫຼວງວຽງຈັນ 100,000 ກີບ. ນາງໄພສອນ ແສງປະເສີດ ບ້ານໜອງສຸພາບ ໄຊເສດຖານະຄອນຫຼວງວຽງຈັນ ໂມທະນາປັດໄຈ 100,000 ກີບ. ກາບຂໍອະນຸໂມທະນາເດີ ສາຍທານສັດທາ ອົງເຈົ້າຍາດໂຍມ ທີ່ໄດ້ມາບໍລິຈາກປັດໄຈໃນງານບຸນນະມັດສະການພະທາດຫຼວງໃນປີນີ້ ຂໍຄຸນງາມຄວາມດີອົງພະທາດຈົ່ງຄຸ້ມຄອງປົກປ້ອງຮັກສາເດີ ຂໍແມ່ອອກທຸກຜູ້ທຸກຄົນ ຈົ່ງສຸຂະພາບແຂງແຮງ ກໍມາໄດ້ປີໜ້າຟ້າໃໝ່ ຂໍໄດ້ມາອຸປະໂມທະນາ ມານະມັດສະການອົງພະທາດເຈົ້າຕໍ່ໄປ. ແມ່ອອກຂັນຄຳ ບ້ານຕົນກາງ ໂມທະນາປັດໄຈ 100,000 ກີບ ຂໍອະນຸໂມທະນາເດີ ແມ່ອອກກັບບ້ານກັບເຮືອນດ້ວຍຄວາມສະຫວັດດີພາບປອດໄພ ໂຮມໂຮມໃຫ້ລູກໃຫ້ຫຼານໄດ້ກິນໄດ້ທານຕໍ່ໄປ. ແມ່ອອກພອນສະຫວັນ ອຸສຸພັນ ບ້ານຄັນເຊິ່ງ ປາກເຊ ຈຳປາສັກ ເພິ່ນບໍ່ໄດ້ລະບຸປັດໄຈ ຊິແມ່ນລືມເນາະ ຂໍອະນຸໂມທະນານຳ ເພິ່ນຮູ້ເອງ. ແມ່ອອກເມັດແກ້ວ ປາກເຊ ຈຳປາສັກ ໂມທະນາປັດໄຈ 200,000 ກີບ. ບໍລິສັດແບບພລາສຕິກລາວ ດົງມ້ຽງ ຈັນທະບູລີ ນະຄອນວຽງຈັນ ໂມທະນາປັດໄຈ 200,000 ກີບ. ທ້າວພູເງິນ ສີຫາລາດ ບ້ານໂພນແກ້ວ ໂພນໂຮງ ແຂວງວຽງຈັນ ໂມທະນາປັດໄຈ 100,000 ກີບ. ນາງວິໄລຜົນ ຈັນດາມະນີ ບ້ານໜອງປິງ ໂມທະນາປັດໄຈ 300,000 ກີບ. ແມ່ອອກວາດສະໜາ ບ້ານດົງດຳດວນ ສະຫວັນນະເຂດ ໂມທະນາປັດໄຈ 50,000 ກີບ. ແມ່ອອກສີທອງ ມະຫາວົງ ບ້ານຫ້ວຍສານ ເຊໂປນ ສະຫວັນນະເຂດ ໂມທະນາປັດໄຈ 100,000 ກີບ. ທ້າວບຸນທອງ ບ້ານນາງົວ ຈັນທະບູລີ ໂມທະນາປັດໄຈ 100,000 ກີບ. ແມ່ອອກວິໄລວັນ ວິໄລພັນ ສີວິໄລຄຳ ພ້ອມດ້ວຍຄອບຄົວ ບ້ານວຽງຈະເລີນ ໄຊເສດຖານະຄອນວຽງຈັນ 100,000 ກີບ. ແມ່ອອກສາຄອນ ພິມມະຈັນ ພ້ອມດ້ວຍຄອບຄົວ ບ້ານດົງກາງ ສີສັດຕະນາກ 100,000 ກີບ. ພະມະຫາໂສຈິດ ໄຊໂຍ ວັດມະຫາທາດ ກຸງເທບ ປະເທດລາຊະອານາຈັກໄທ ໂມທະນາປັດໄຈ 500 ບາດ ຂໍອະນຸໂມທະນາເດີ ຂໍພະອາຈານຈົ່ງມີສະຕິ ແລະ ປັນຍາ ເປັນກຳລັງຂອງພຸດທະສາສະໜາຕໍ່ໄປ. ຄອບຄົວນາງມະ ລາວັນ ດວງພູມີ ບ້ານສົມປະນາ ໄຊເສດຖາ ນະຄອນ ຈະໂມທະນາປັດໄຈ 300,000 ກີບ, ແມ່ອອກລ້ານ ບ້ານດົງຕຳດວນ ສະຫວັນນະເຂດ 20,000 ກີບ. ນາງກິນວິໄລ ສີວິໄລ ບ້ານໂພນສົມບູນ ສີໂຄດ ນະຄອນຫຼວງວຽງຈັນ 100,000 ກີບ. ແມ່ອອກ ຈັນທິບ ສາຍສຸລິນ ບ້ານໂພນສະຫວັນໃຕ້ ໂມທະນາປັດໄຈ 100,000 ກີບ. ຄອບຄົວແມ່ອອກ ນ້ຳເພັດ ພໍ່ສາຍ ບ້ານແກ່ ໄຊເສດຖາ ໂມທະນາປັດໄຈ 200,000 ກີບ. ແມ່ອອກ ບັງອອນ ຫຼວງໂພດ ບ້ານໂພນສົມບູນ 100,000 ກີບ. ແມ່ອອກ ດາວອນ ທອງທະນະສຸກ ບ້ານໜອງບອນ ໄຊເສດຖາ ນະຄອນຫຼວງວຽງຈັນ 300,000 ກີບ. ແມ່ອອກ ຈັນສະໝອນ ຫຼວງໂພດ ບ້ານໂພນສົມບູນ ສີໂຄດ 100,000 ກີບ. ອອກ ອາຈານ ສທ ບຸນນາຍ ວິລະວົງ ຖ້າໄດ້ອັນ ຖ້າໄດ້ຫຍັງ ບ້ານຄູສົງ ອົງຊື່ ບ້ານສາຍດຳເນີນ ໄຊທານີ ນະຄອນຫຼວງວຽງຈັນ ໂມທະນາປັດໄຈ 300,000 ກີບ. ນາງເພັດສີ ບ້ານ ບ້ານເລີດ ຄອບຄົວ ບ້ານໜອງແກ ໄຊເສດຖາ ໂມທະນາ 100,000 ກີບ. ແມ່ອອກ ອາຍຸນ ແກ້ວວິເສດ ຄຳນວນ 100,000 ກີບ. ແມ່ອອກ ວັນ ໄຊຍະວົງ ຈັນທະບູລີ 50,000 ກີບ. ນາງແດງມະນີ ໄຊຍະວົງ ສີວິໄລ ທ່າແຂກ ຄຳນວນ 100,000 ກີບ. ແມ່ອອກ ໂພນຫຼວງ ສົມໂພ ບ້ານຈັນ ສິບຫົກ ທ່າແຂກ ຄຳນວນ 10,000 ກີບ. ພະມະຫາວິສະນຸ ປັນຍາ ຊົນໂພທິ ວັດມະຫາທາດ ກຸງເທບ ຣາຊອານາຈັກໄທ ໂມທະນາປັດໄຈ 100 ບາດ 100,000 ກີບ. ຂໍອະນຸໂມທະນາສາທຸເດີ ຂໍໃຫ້ເຈົ້າມີພຸດທະສາສະໜາ ສຸຂະພາບແຂງແຮງ ເປັນກຳລັງໃຈ ທີ່ປັນຍາຕໍ່ໄປ. ເອົາ ເຊີນຍາດໂຍມທ່ານໃດທີ່ວ່າມາບຸນນະມັດສະການພະທາດຫຼວງທີ່ແລ້ວ ຍັງບໍ່ໄດ້ມາຝາກຊື່ຝາກສຽງຫຍັງມາໄວ້ນຳຄູບາອາຈານ ທີ່ກອງປະຊາສຳພັນ ຂໍຮຽນເຊີນຈະເລີນພອນເດີ ໃຫ້ໄດ້ເປັນເຈົ້າພາບເຈົ້າສັດທານຳກັນ ໝາຍໄວ້ໃນພຸດທະສັງກາດລ່ວງໄປ 2568 ໃນປີນີ້ ຂໍໄດ້ເປັນເຈົ້າພາບເຈົ້າສັດທາໃນການອຸປະຖຳຄ້ຳຊູພຸດທະສາສະໜາ ໂດຍສະເພາະຄືອົງພະທາດຫຼວງ ທີ່ຕັ້ງສະຫງ່າໃຫ້ເຮົາທຸກດວງໃຈໄດ້ໄຫວ້ ໄດ້ບູຊາ ສັກກາລະບູຊາໃນຂະນະນີ້ ຂໍໄດ້ມາໂມທະນາວັດຖຸປັດໄຈນຳຄູບາອາຈານ ເພື່ອຈະໄດ້ວັດຖຸປັດໄຈທັງຫຼາຍທັງປວງນີ້ ໄປສ້າງສາອົງການພຸດທະສາສະໜາ ໂອ້ ຄົນຍັງຫຼາຍ ພາຍໃນສູນກາງ ແລະກະແຂວງ ແລະກະທ້ອງຖິ່ນ ບັນດາແຂວງຕ່າງໆ ກັບເມືອງຕ່າງໆ. ນາງ ແປມາອີກ ທ່ານສົມຈັນ ແກ້ວໂຍທາ ໂນນສະຫວ່າງ ໄຊເສດຖາ ນະຄອນຈັນ ໂມທະນາ 120,000 ກີບ. ເຂົາເຈົ້າຍັງເຂົ້າໃນ ແມ່ອອກ ຈັນທີ ພິມວັນ ບ້ານໂພນເຄັງ ໄຊເສດຖາ ນະຄອນຫຼວງວຽງຈັນ ໂມທະນາ 100,000 ກີບ. ໂອ້ຍ ລຽງຄິວເລີຍ. ມາອີກແລ້ວ ເຈົ້າແຂວງສັດທາ ຄອບຄົວພໍ່ອອກ ວັນປະເສີດ ແມ່ອອກ ບຸນປະສິດ ບ້ານຫຼັກ 3 ເມືອງສາມັກຄີໄຊ ແຂວງອັດຕະປື 300,000 ກີບ ອະນຸໂມທະນາເດີ ມາແຕ່ກວ້າງແຕ່ໄກ ກວ່າສຸດດິນລາວ ບ່ອນພະເຈົ້າໄຊເສດຖາໄປສະຫວັນຄົດ ຂໍອະນຸໂມທະນາ ໃຫ້ມີຢູ່ມີກິນ ປີໜ້າປີໃໝ່ ເປັນໂອກາດທຳບຸນຕໍ່ໄປ ອາຍຸວັນໂນສຸຂັງພະລັງ. ປັດໄຈ 300,000 ກີບ ແມ່ອອກ ໂອ້ ຄົນຫຼາຍເນາະ ເຊາະເລາະເບິ່ງບັນຍາກາດ. ເນາະ ແກ້ໄຂໄປກ່ອນ ແລະກະມີສັດທາຂອງແມ່ອອກ ໂຊກ ລາຊະວົງ ມາຈາກບ້ານໂພນເຄັງ ເມືອງໄຊເສດຖາ ນະຄອນຫຼວງ ໂມທະນາປັດໄຈອີກ 100,000 ກີບ ສາທຸ ກ່ອນເປັນທີ່ອອກ ອະນຸໂມທະນາບຸນກຸສົນ ມາແມ່ອອກ ມາຊົມເພງ ຝາກຊື່ໄວ້ໃນພະພຸດທະສາສະໜາ ອາຈານຊິອ່ານໃຫ້ແຊບໆ ແລ້ວແມ່ອອກມື້ນີ້ ຄູບາອາຈານ ແມ່ອອກ ວຽງວິໄລ ມາຈາກບ້ານແສງສະຫວ່າງບໍ? ຖ້າວ່າທ່ານຫຼວງແມ່ອອກ ວຽງວິໄລ ແສງສະຫວ່າງ ຈາກບ້ານທ່ານຫຼວງດານເນາະ ຮ່ວມຖວາຍປັດໄຈອີກ 200,000 ກີບ ສາທຸ ມາຍື່ນເດີ ຢູ່ດີມີແຮງ ຄວາມເຈັບຈະໄດ້ຕົກກັນແບບນີ້ ຂ້າພະເຈົ້າຈະໄດ້ມາໃຊ້ຄຳຖາມເດີ ຜູ້ໃດບໍ່ສະດວກຂຽນກະເປີດຊື່ເນາະ ຊື່ນຳແດ່ເນາະ ຂຽນເນາະ ແລ້ວກະປະທານຂອງໂຍມແມ່ຄຳເກົ່າເນາະ ແມ່ຄຳເກົ່າ ຈັນທະວົງ ຈາກບ້ານ ໂຍມແມ່ຄຳເກົ່າ ຈັນທະວົງເນາະ ຈາກນາລອງ 100,000 ກີບ ໄດ້ຮັບແລ້ວ ນີ້ໃສ່ບາດເນາະ ໃສ່ແລ້ວ ແລ້ວກໍເພິ່ນກໍເກັບອອກເນາະ ເກັບລົງ ເກັບລົງ ຜູ້ໃໝ່ກໍມາໃສ່ເຕີມໃສ່ໃໝ່. ໂອ້ ໃນ ກິນເອົາ ເຕັມກະເອົາ. ແມ່ແສງຄຳ ບ້ານທ່າຫຼວງໃຕ້ ໄຊເສດຖາ 200,000 ກີບ. ແມ່ນໍດີ ໄຊຍະສານ ບ້ານໂພນພັນ ໄຊເສດຖາ 100,000 ກີບ. ແຕ່ວ່າບໍ່ຮອດ ແມ່ອອກອາກາດດີ ບໍ່ຮອດ. ແມ່ອອກ ຄຳພູວີ ຄຳແສນ ບ້ານດອນນາງງົວ ຈັນທະບູລີ ນະຄອນຫຼວງວຽງຈັນ ໂມທະນາປັດໄຈ 100,000 ກີບ. ນາງຈັນທະກອນ ສິນທຸວົງ ພ້ອມດ້ວຍຄອບຄົວ ບ້ານໜອງໄຮ ຫາດຊາຍຟອງ ນະຄອນຫຼວງວຽງຈັນ 100,000 ກີບ. ແມ່ແສງຄຳ ບ້ານທ່າຫຼວງໃຕ້ ໄຊເສດຖາ 200,000 ກີບ. ເລີ່ມລອງກິນຢູ່ໄດ. ນີ້ໆ ໄປເບິ່ງ ອອກ ພົມມາລີ ມົນສະຫວ່າງ 100,000 ກີບ ສາທຸ ອາ ເສດຖີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິຈຈັງ ວຸດທາໂນ ຈັດຕາໂຣ ທຳມາ ວັດທັນຕິ ວັນໂນ ສຸຂັງ ພະລັງ ສັບເພ ປິ ປານິໂນ ເອຕະວະຕາ ຈະ ອັມເມຫິ ສັງຄະທັງ ປຸນຍັງ ສັບເພ ເທວາ ອະນຸໂມທັນຕຸ ສາທຸ. ເອົາ ອະນຸໂມທະນາ ຂອບອົກຂອບໃຈເດີ ປັດໄຈປ້ອນລົງຂັນເດີ ສ່ວນບັດເອົາມາພີ້ເນາະ ບັດລາຍນາມ ກໍຈະໄດ້ອ່ານ ອະນຸໂມທະນາ ສາທຸ. ທ່ານ ສຸລິສັກ ໄຊຍະວົງສາ ບ້ານທ່າພະ ຫາດຊາຍຟອງ ໂມທະນາ 100,000 ກີບ ສາທຸ ໄດ້ຮັບໄວ້ແລ້ວເດີ ທ່ານສຸລິສັກເດີ ຈາກຫາດຊາຍຟອງ ຂໍອະນຸໂມທະນາ ຂອບອົກຂອບໃຈ. ແມ່ອອກ ແສງທອງ ບ້ານທ່າພະ ປັດໄຈ 100,000 ກີບເດີ ສາທຸ. ເອົາ ໃຫ້ໂຊກໃຫ້ໝານ ຂໍໃຫ້ລ່ຳຂໍໃຫ້ລວຍເດີ ຢູ່ດີມີແຮງ ຢູ່ເຢັນເປັນສຸກ ແລະ ໝັ້ນຍືນ ໝັ້ນຍືນ ປ້ອນລົງບາດເດີແມ່ເດີ ປັດໄຈເດີ. ແມ່ອອກພູ ນາມວັນສີ ບ້ານໂພນເຄັງ ໂມທະນາ 50,000 ກີບ ແລະ 20 ບາດ ສາທຸ. ອະນຸໂມທະນາເດີ ປັດໄຈປ້ອນລົງບາດເດີແມ່ເດີ. ຕາມມາດ້ວຍສັດທາ ແມ່ອອກ ດາວເພັດ ສີຫະວົງ ບ້ານທ່ານາ ຫາດຊາຍຟອງ ໂມທະນາ 100,000 ກີບ ສາທຸ. ແມ່ອອກ ນິດາ ນິດພະບົວ ໂມທະນາ ສາທຸ ປັດໄຈເດີ ແມ່ພວງມະນີ ໝັ້ນຄົງ ສະນີ ບໍ່ໝັ້ນຄົງສິນ ພ້ອມຄອບຄົວ ບ້ານສີສະຫວ່າງ 100,000 ກີບ ສາທຸ ເອົາ ຂອບໃຈເດີ ທ່ານອອກເດີ ແມ່ອອກ ເຂັມພອນ ພຸດທະພັນ ບ້ານໂນນຊາຍ ຄຳໄຊທານີ ໂມທະນາ ປັດໄຈ ນີ້ເຈົ້າໃສ່ບາດແລ້ວ ເຂົາເຈົ້າກໍນັ່ງກິນຫ້ອງຫ້າຢູ່ຕາມນີ້ເຕັມ. ສຸດໆເລີຍ ປ້າ ຜູ້ສາວ ສາວ ໂອ້ ຄົນຍັງຫຼາຍຢູ່ເດ້. ບຸນທາດຫຼວງວຽງຈັນ 2025 ມື້ໃສ່ບາດເນາະ. ເປັນປັດໄຈຢູ່ 200,000 ກີບ ແມ່ອອກ ຄຳນາງ ພ້ອມດ້ວຍຄອບຄົວ ຮ່ວມໂມທະນາເປັນປັດໄຈ 100,000 ກີບ ແມ່ອອກ ບຸນທິນ ມາດມະນີວົງ ຮ່ວມໂມທະນາເປັນປັດໄຈ 100,000 ກີບ ພໍ່ອອກ ສີທຸຍ ແມ່ອອກ ຂອບເດດ ທີລະວົງ ຮ່ວມໂມທະນາເປັນປັດໄຈຢູ່ 200,000 ກີບ ແມ່ອອກ ໂມທະນາ 30,000 ກີບ. ໂອ້ ລອກອອກໄປແລ້ວທຸກຄົນ ບັດນີ້ ມາຈາກບ້ານດອນ ຮ່ວມໂມທະນາເປັນປັດໄຈ 50,000 ກີບ ແມ່ອອກ. ຄົນມາຫຼາຍເນາະ ໃສ່ຫຼາຍ. ແມ່ອອກມານີ ແມ່ອອກມານີ ໂມທະນາເປັນປັດໄຈ 200,000 ກີບ ແມ່ອອກ ຄົນມາໃສ່ບາດຢາດນ້ຳຫຼາຍ ຕາມຮີດ 12 ຄອງ 14 ປະເພນີລາວເຮົາ. ໂມທະນາເປັນປັດໄຈ 200,000 ກີບ ພໍ່ອອກ ບຸນເຖິງ ມາຈາກບ້ານຕະພັງໝໍ້ ໂມທະນາເປັນປັດໄຈ 200,000 ກີບ ພໍ່ອອກ ສົມຫວັງ ໂມທະນາເປັນປັດໄຈ 100,000 ກີບ ແມ່ອອກ ແມວມະນີ ພິລະວົງ. ໂອ້ ທາງນັ້ນກໍຍັງຫຼາຍ. ໂມທະນາເປັນປັດໄຈ 100,000 ກີບ ແມ່ອອກ ອ່ອນມະນີ ສີປັນຍາ ໂມທະນາເປັນປັດໄຈ 120,000 ກີບ ພໍ່ອອກ ຄຳສີ ກອງມະນີ ມາຈາກບ້ານດົງດຳດວນ ໂມທະນາເປັນປັດໄຈ 100,000 ກີບ ແມ່ອອກ ສາຍສະໝອນ ເຈົ້າກໍມັກ ເພິ່ນມາລາດ ມາຈາກບ້ານທາດຫຼວງໃຕ້ ໂມທະນາເປັນປັດໄຈຢູ່ 200,000 ກີບ ແມ່ຕູ້ລຳ ໂມທະນາເປັນປັດໄຈ 100,000 ກີບ ພໍ່ອອກ ບຸນຄຳ ໂມທະນາເປັນປັດໄຈ 100,000 ກີບ ແມ່ອອກ ຈູ ໂອຫຼວງໂຄດ ໂມທະນາເປັນປັດໄຈ 10 ໂດລາ ສາທຸ ໂມທະນາ ແມ່ອອກ ບຸນເຫຼືອ ແກ້ວວົງສາ ໂມທະນາເປັນປັດໄຈ 100,000 ກີບ ແມ່ເຖົ້າ ສາມຄົນ ສາມຄົນ ເຂົາຈັກລົງມາເອງ ໂມທະນາ ອັນນີ້ມັນເບິ່ງບາດນີ້ມັນບໍ່ຄ່ອຍເຊື່ອ. ແມ່ປາດຖະໜາ ໂມທະນາເປັນປັດໄຈ 90,000 ກີບ ແມ່ອອກ ເຮືອນສີ ໂມທະນາເປັນປັດໄຈ 100,000 ກີບ ຄອບຄົວຂອງແມ່ສີດາ ມາຈາກບ້ານໜອງແຕງ ໂມທະນາເປັນປັດໄຈ 120,000 ກີບ ສາທຸ ໂມທະນາ ແມ່ເຜືອທອງ ໂມທະນາເປັນປັດໄຈ 50,000 ກີບ ຄອບຄົວຂອງ ນີ້ ນີ້ ກັນ. ຖ່າຍຫຼາຍນະ ຖ່າຍໂນເລລະ ແມ່ນເຕັມມັນນະ. ໂອ້ ຕອຍ ໄມ້ວະນີ້ ນີ້. ເບົາບາງແລ້ວບາດນີ້ເນາະ ຄົນເລີ່ມທະຍອຍກັບເປັນສ່ວນຫຼາຍແລ້ວ. ຍາຍຖ່າຍຮູບດ້ວຍ. ຄົນທະຍອຍກັບແລ້ວເນາະ. 175,000 ຕ້ອງລວຍນະ. ເບື້ອງຂວາ. ໂທລະສັບພະເຈົ້າລະ. ເຕັມໝົດແລ້ວ. ກະເຊດຂຽວຍັງຢູ່ບໍ່? ກະເຊດຂຽວ ແລ້ວກະໂຄລາຟິວພຽວ ໜຶ່ງຖົງ 60 ບໍ່ຂາຍລູກຄ້າ ນ້ອງໃຫ້ລູກຄ້າສາມຖົງ 60 ສາມຖົງໃຫ້ 60,000 ກີບ ຊື້ເປັນຂອງຝາກກໍໄດ້ ຕ້ອນພໍ່ຕ້ອນແມ່ ຕ້ອນພໍ່ປູ່ແມ່ຍ່າ ຕ້ອນຄົນຮັກຄົນແພງ ຄົນໃກ້ຄົນຄຽງ. ຄົນລາວເປັນນິໄສມັກຂອງ ໄປໃສກໍຕ້ອງມີຂອງຝາກໃຫ້ຄົນຮັກແພງ. ຄົນລາວນະ ເປັນຄົນຈິດໃຈດີ ເປັນຄົນເອື້ອເຟື້ອເຜື່ອແຜ່ ເປັນຄົນມັກບຸນມັກກຸສົນ. ເບິ່ງແຕ່ລູກຄ້ານີ້ແຫຼະເນາະ ລຸກ 3-4 ໂມງເຊົ້າມາໃສ່ບາດກໍຮູ້ແລ້ວວ່າເປັນຄົນມີບຸນ. ມີບຸນແລ້ວກໍໄດ້ບຸນທັນທີ ໃສ່ບາດແລ້ວໄດ້ບຸນທັນທີ ອອກຈາກໃສ່ບາດມາໄດ້ເຄື່ອງຖືກເລີຍ ເຫັນບໍ່? ບຸນນະເຫັນຜົນໄວແທ້ໄວວາ ເຫັນຜົນທັນຕາ ບຸນກະຕິດຈະຫຼວດເນາະຄ່ະ ບຸນຕິດຈະຫຼວດ ໃສ່ບາດແລ້ວໄດ້ບຸນເລີຍ ໄດ້ເຄື່ອງຖືກໄດ້ບຸນເລີຍ. ນ້ຳມັນພືດມໍລະກົດນະ ຖືກໃຈແມ່ບ້ານພໍ່ບ້ານເປັນພິເສດ ຄືວ່າຂາຍຖືກແພງ ສອງຂວດ 90 ຊື້ຂາຍ ແຕ່ວ່າມັນເປັນຂາຍຢູ່ຂາຍດີ. ລູກຄ້າຊື້ໄປສອງແພັກເນາະ ຊື້ໄປສອງແພັກເດີລູກຄ້າ ຫຼືວ່າຈະມາເອົາໂປຣໂມຊັນເປັນແພັກ. ເຈົ້າ Hello Hello ສະບາຍດີ Good morning ວັນພຸດທີ່ສົດໃສ ສະບາຍດີພໍ່ແມ່ພີ່ນ້ອງທຸກໆຄົນທີ່ວ່າໄດ້ມາຫຼໍ່ບຸນທາດຫຼວງໃນມື້ນີ້ ກໍເປັນມື້ສຸດທ້າຍແລ້ວລູກຄ້າຈ໋າ. ໃຜທີ່ວ່າມາໃສ່ບາດກັນແລ້ວ ກໍຢ່າລືມມາແວ່ເອົາຢາສີຟັນກັບບ້ານໄປນຳນະລູກຄ້ານະ. ນອກຈາກວ່າຈິດໃຈຈະແຈ່ມໃສແລ້ວ ສຸຂະພາບປາກກໍຕ້ອງຊື່ນບານຫອມຫວານຄືກັນເນາະ. ນີ້ແນະນຳເລີຍ ຄໍເກດ ລູກຄ້າຈ໋າ ມີຫຼາຍສູດເລີຍ ສູດໃດກະແຖມ ສູດໃດກະໂປຣໂມຊັນ. ມາເບິ່ງກັນກ່ອນ ຖູແຂ້ວນີ້ບອກເລີຍວ່າຊື້ໄປນີ້ບໍ່ເສຍດາຍ ເພາະວ່າເຮົາຖູແຂ້ວທຸກມື້ຢູ່ແລ້ວເດ້. ແລະຕອນນີ້ນີ້ຄໍເກດເພິ່ນມາເຮັດໂປຣໂມຊັນ ລູກຄ້າຟັງໃຫ້ດີ ເຂົ້າສູ່ບູດອຳພະວາຂອງພວກເຮົາ ນ້ຳກະທິແທ້ 100% ເນາະ. ເຊິ່ງໃນມື້ນີ້ມາພ້ອມກັບ MCOA ເນາະ ບອກໄດ້ເລີຍໃນມື້ນີ້ ເຮົາມີໂປຣໂມຊັນຫຼາກຫຼາຍຢ່າງກັນເລີຍລູກຄ້າ. ບູດກະທິອຳພະວາຂອງພວກເຮົາ ບອກໄດ້ເລີຍເປັນກະທິແທ້ 100% ບໍ່ມີສານກັນບູດ ບໍ່ມີຄໍເລສເຕີຣອນເນາະ. ເຊິ່ງວ່າເຮົາຄັ້ນສົດຕັ້ງແຕ່ການກະເພາະເພື່ອກັນເລີຍ. ສະນັ້ນສຳລັບລູກຄ້າທ່ານໃດທີ່ບອກໄດ້ເລີຍວ່າຕັກບາດແລ້ວກຳລັງຊິກັບບ້ານກັບເຮືອນເນາະ ຍັງບໍ່ທັນໄດ້ໂປຣໂມຊັນຂອງພວກເຮົາກັນເທື່ອ ສາມາດເຂົ້າມາແວ່ເອົາກັນໄດ້ເລີຍ. ເຊິ່ງວ່າມີໂປຣໂມຊັນສຸດພິເສດ ຊຶ່ງມື້ນີ້ໂປຣໂມຊັນໜຶ່ງແຖມໜຶ່ງລູກຄ້າ ສາມາດເຂົ້າມາແວ່ມາເອົາກັນໄດ້ເລີຍ. ເຊິ່ງບອກໄດ້ເລີຍ ໂປຣໂມຊັນຂອງພວກເຮົາໃນຕອນນີ້ຍັງບໍ່ທັນແລ້ວເນາະ. ໂປຣໂມຊັນລາຄາຂອງ ຫໍ່ສົ້ມໜອງທອງ. ເຮັດໄຟອ່ອນໆ ທີ່ເລີຍເດີ. ໂດຍ.